ນີ້ ຮູຈີລໍຈີລີດເລີຍແທ້ ຄືສອງໂຕ ຮູດຽວກໍໄດ້ສອງໂຕເລີຍພີ່ນ້ອງເອີຍ. ສົງໄສວ່າສອງໂຕ. ໂອ້ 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 ເຈີເຫັດ ອອກເລີຍ. ເອົ້າ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ສຳລັບມື້ນີ້ເຮົາກະຊິຂຶ້ນສວນມັນ ໄປເສຍຫຍ້າສວນເນາະ ເຂົ້າປ່າເຂົ້າດົງຍັງບໍ່ທັນໄດ້ ເພາະວ່າອາການຂອງເຮົາຍັງປ່ວຍຄືເກົ່າ. ເວລາເຮົາຍ່າງນີ້ຍັງເຈັບ ຍ່າງແຮງກໍບໍ່ໄດ້ທຸກຄົນເອີຍ. ມື້ນີ້ກໍຊິໄປເສຍຫຍ້າມັນ ແລ້ວກໍໄປຫາຂຸດຈີລີດຈີລໍທຸກຄົນເອີຍ. ໄປທຸກຄົນໄປເບິ່ງໄປຊົມບັນຍາກາດໃນສວນມັນເປັນຈັ່ງໃດ ການໃຊ້ຊີວິດເນາະ. ເຮົາຖືສຽມນີ້ ເຮົາຈະຂຸດຈີລໍ ຫຼືວ່າຈີລີດພີ່ນ້ອງເອີຍ. ປາຕິໂທ ເຫັດປວກພີ່ນ້ອງເອີຍ. ເຫັດ ເຫັດນີ້. ບ່ອນນີ້ຈະເປັນແຜ່ນໄຮ່ຂອງຊາວບ້ານ ອາຊີບຢູ່ບົນດອຍ ແລ້ວກະອາຊີບຢູ່ຊົນນະບົດເປັນແນວນີ້ແຫຼະ ຢູ່ພູຢູ່ຜາ ເຂົາໄດ້ປູກເຂົ້າ. ບ້ານເຮົາກໍຄືທາງລຸ່ມພຸ້ນແຫຼະພີ່ນ້ອງ. ທາງນີ້ຈະແມ່ນໄຮ່ຂອງໝູ່ບ້ານ. ມັນຂອງເຮົາກໍງາມພໍສົມຄວນນະທຸກຄົນເອີຍ. ກໍຮູ້ສຶກດີໃຈເລີຍພີ່ນ້ອງເອີຍ. ນີ້ຈະເປັນກະຕູບຂອງເຮົາ ບ່ອນວ່າຊິພັກຜ່ອນຍາມແດດຍາມຮ້ອນເນາະ ຫຼືວ່າຍາມຝົນຕົກ. ນີ້ຫົກເປັນຫົກພີ່ນ້ອງເອີຍ. ສວນໂຕນີ້ກໍຄືຢູ່ຈອມພູເລີຍພີ່ນ້ອງເອີຍ. ມັນກໍກຳລັງຂຶ້ນຢູ່ ບໍລິເວນນີ້ແຫຼະ ພວກເຮົາຈະເສຍ ເພາະວ່າບ່ອນນີ້ກະຮົກພີ່ນ້ອງເອີຍ. ນີ້ ມີແຕ່ຫຍ້າຄາທຸກຄົນ. ຫຼັງຈາກເຮົາເສຍຫຍ້າແລ້ວ ກະແມ່ນແຕ່ເຮົາຈະໄປຫາຫານ ໄປຫາຂຸດຈີລໍຈີລີດແຫຼະພີ່ນ້ອງເອີຍ ເພາະວ່າຕອນນີ້ເວລາກະທ່ຽງ ກະຄື 12 ໂມງແລ້ວທຸກຄົນ. ປາໂທ້ ນີ້ຮູຈີລໍຈີລີດແຫຼະພີ່ນ້ອງເອີຍ ແຕ່ເຮົາຈະຂຸດເລີຍ. ປາຕິໂທ້ ພີ່ນ້ອງ ຈີລີດກະເລິກເຕີບແຫຼະທຸກຄົນເອີຍ. ເຫັນແລ້ວພີ່ນ້ອງເອີຍ ກະຄືສອງໂຕ ຈັບເລີຍ. ຢູ່ລຸ່ມອີກໂຕໜຶ່ງ ນີ້ສອງໂຕເລີຍ. ຮູດຽວກະໄດ້ສອງໂຕເລີຍພີ່ນ້ອງເອີຍ ຈີລໍນີ້ ພໍໄດ້ຂົ້ວກິນອາຫານທ່ຽງຢູ່ໄຮ່ນີ້ແຫຼະ ຢູ່ໄຮ່ຢູ່ນາແຫຼະພີ່ນ້ອງເອີຍ. ນີ້ ໂອ້ ມັນມີຮັງຄືກັນ ໄດ້ວ່າສອງໂຕ. ນີ້ ເຫັນບໍ່ທຸກຄົນ ຢູ່ໃນນີ້ ນີ້ ເອີຍ ໂຕ ໂອ້ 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 ນີ້ ໄດ້ແລ້ວພີ່ນ້ອງເອີຍ ໂອ້ ໄດ້ຂອງກິນແລ້ວພີ່ນ້ອງເອີຍ ດີໃຈຫຼາຍ. ນີ້ ໂຕແມ່ບໍ່ຄືໂຕຜູ້ນີ້ ມີໄຂ່ນຳ ຢູ່ໃນ. ໂອ້ ເຈີເຫັດ ບໍ່ຮູ້ວ່າເຂົາຊິກິນເຫັດນີ້ ເປັນແຖວເລີຍນີ້. ດັງໄຟພີ່ນ້ອງເອີຍ ດັງໄຟເຮັດກິນນີ້ແຫຼະ. ມີແຕ່ເຮົາຈະມາເບິ່ງຜົນງານອາຫານທ່ຽງ ຫາຂຸດຈີລໍ ຕອນນີ້ຈັກຊິຫຼາຍສ່ຳໃດ ຖອກເລີຍ. ໂອ້ ຫຼາຍພໍສົມຄວນພີ່ນ້ອງເອີຍ ນີ້ຍັງບໍ່ທັນໝົດເທື່ອ. ນີ້ ຢູ່ນີ້ກະມີອັນນັ້ນ ແມງຍົງໂຍະນຳ ນີ້. ນີ້ພີ່ນ້ອງ ຜົນງານອາຫານທ່ຽງເຮົາຫາໄດ້ມື້ນີ້ນີ້ທຸກຄົນ ເຫັນບໍ່? ອາຫານແຊບໆ ສົດໆ ທຸກຄົນເອີຍ. ຄັ້ງແລກໃນຊີວິດໄດ້ກິນອາຫານຈີລີດຈີລໍເລີຍທຸກຄົນເອີຍ. ນີ້ ເບິ່ງໃກ້ໆ ນີ້ພີ່ນ້ອງເອີຍ. ໂອ້ ເຮົາຂົ້ວຈັ່ງແຊບພີ່ນ້ອງເອີຍ. ນີ້ ເຮົາເອົາຂີ້ອອກກັນຮຽບຮ້ອຍ ມີແຕ່ເຮົາກໍຈະກຽມລ້າງເລີຍ. ສຸກແລ້ວພີ່ນ້ອງເອີຍ ຈີ່ຫຼໍ່ຂອງເຮົາ. ມາ ມາ ພີ່ນ້ອງທຸກຄົນ ມາກິນເຂົ້ານຳກັນ. ອາຫານນີ້ກໍຄືສຸດຍອດເລີຍພີ່ນ້ອງເອີຍ ຄັ້ງແລກໃນຊີວິດໄດ້ກິນຈີ່ຫຼີດຈີ່ຫຼໍ່. ນີ້ ພີ່ນ້ອງເຫັນ ມາ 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 ພີ່ນ້ອງ ກິນຢູ່ໄຮ່ຢູ່ສວນນີ້ພີ່ນ້ອງເອີຍ. ມາທຸກຄົນມາ ນີ້ ແຊບອີ່ຫຼີພີ່ນ້ອງເອີຍ. ຄັ້ງແລກໃນຊີວິດໄດ້ກິນອັນນີ້. ມາ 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 ພີ່ນ້ອງທຸກຄົນ. ນີ້ຈະເປັນແມງຍົງໂຍະ ແຊບອີ່ຫຼີພີ່ນ້ອງເອີຍ. ເຮົາກິນເຂົ້າທ່ຽງກະຮຽບຮ້ອຍ ຕອນນີ້ກະຊິກັບເມືອເນາະທຸກຄົນ ເພາະວ່າຢ້ານຝົນຕົກແຮງ ເຮົາກະຊິກັບບ້ານ ມື້ໜ້າກະຊິໄປຕໍ່ອີກ. ຕອນເຮົາລົງເມືອ ເຮົາກະຕິດທາງເສັ້ນທາງເນາະ ເພາະວ່າມັນຮົກ. ເພາະວ່າເຮົາດົນກໍບໍ່ໄດ້ຂຶ້ນສວນ ມີແຕ່ເຮົາຈະເຂົ້າປ່າ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເນາະ. ຕ້ອງຂໍຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມຊ່ອງບ່າວເປືອ ແລ້ວກໍຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ ແລ້ວກໍໃຫ້ລ່ຳໃຫ້ລວຍພີ່ນ້ອງເອີຍ. ຂໍຂອບໃຈ.